ນ້ຳຈະເລີ່ມຂຶ້ນ ປະລິມານນ້ຳ ນ້ຳຈະເລີ່ມຂຶ້ນ. ສູບຍັງບໍ່ທັນໄດ້ເຕັມ ແຕ່ວ່າເຮົາເມືອແລ້ວເຮົາຊິຂ້າມຝັ່ງນັ້ນ ຂ້າມຝັ່ງນັ້ນ. ສຸກສະບາຍດີເຊັ່ນເກົ່າເຊັ່ນເຄີຍ ພີ່ນ້ອງຝັ່ງໄທ ແລະ ຝັ່ງລາວ ແລ້ວກະທາງຕ່າງປະເທດ. ມື້ນີ້ກໍມາຄ່ຳແດ່ພີ່ນ້ອງ ມື້ນີ້ຊິໄປທ່າບ້ານທອກເນາະ. ບ່າວສອນອອນທົວເພິ່ນຊິພາໄປທ່າບ້ານທອກນີ້ ຄົນຫຼາຍມື້ນີ້ເປັນພິເສດ. ມື້ນີ້ກໍເປັນວັນທີ່ວ່າພັກຜ່ອນ ວັນທີ 8 ເດືອນ 3 ກໍເປັນວັນຜູ້ຍິງເນາະ ຜູ້ຍິງໃຫຍ່ ແລ້ວກໍງານກິນລ້ຽງຕ່າງໆ. ແລ້ວມື້ນີ້ຊິພາກັນໄປເບິ່ງ ເພິ່ນກຳລັງພັກຜ່ອນລົດເນາະ ມື້ນີ້ກໍໄດ້ນີ້. ທັກທາຍສະບາຍດີ. ສະບາຍດີ. ຊິມີຄົນຢູ່ບໍ່ມື້ນີ້? ໄປເບິ່ງຕົວຈິງເນາະ ໄປເບິ່ງຕົວຈິງຊິມີບໍ່? ໄປ ໄປເບິ່ງນຳກັນ ເນາະ. ແບັດບໍ່ເຂົ້າຊ້ຳນີ້. ອໍ ແບັດບໍ່ເຂົ້າບໍ່? ສາຍມັນບໍ່ ເປັນຈັ່ງໃດ? ໂອ້ ກ້ອນແບັດເພິ່ນກໍຊື້ລາຄາກະສູງເຕີບເດ້ພີ່ນ້ອງ ແຕ່ວ່າເປັນຫຍັງບໍ່ເຂົ້າ? ຄືສາຍມັນຫຼົມ. ໂອ້ ສາກໄມ້ ຂັດຂ້ອງເລັກໆນ້ອຍໆເນາະພີ່ນ້ອງ. ເອົາ ໄປເບິ່ງນຳກັນພີ່ນ້ອງ. ທາງເຮົາຊິໄປນີ້ ທາງຜ່ານອັນນີ້ເດ້ເນາະ ທາງຜ່ານອັນນີ້ແຫຼະ. ເຫິງແລ້ວບໍ່ໄດ້ໄປນຳດຽວເນາະ ນານໆໄປເທື່ອໜຶ່ງ. ເພິ່ນລົງແຕ່ສາຍທາງສະຫວັນນະເຂດເນາະ. ມາທາງຄຳມ່ວນນະ ແຕ່ວ່າເພິ່ນຂຶ້ນມາທາງນີ້ກໍຖືວ່າໄດ້ໄປນຳດຽວພີ່ນ້ອງ. ໂອ້ຍ ຝົນຕົກບາດນີ້ ຝົນຕົກ. ອໍ ຍັງບໍ່ຂຶ້ນ ເປັນລົດອ່ອນບໍ່? ທີ່ເປັນນ້ຳທ່ານຜູ້ຊົມ ເປັນນ້ຳ ແຕ່ວ່າແນວໃດກໍຕ້ອງໄດ້ໄປມື້ນີ້ເນາະ. ເອົາ ລຸຍໆໆໆ ລຸຍໆໆໆ. ຄວາຍປ່າບໍ່? ຄວາຍປ່າ ຄວາຍຢູ່ກວນເນາະ. ສ່ວນຫຼາຍກໍບໍ່ໄດ້ເຂົ້າບ້ານເຂົ້າເຮືອນ ເຂົ້າກວນເລີຍ. ກະຊິບໍ່ເຫິງກະຊິຮອດລະ ພຸ້ນລະ ຜານັ້ນ ພຸ້ນລະ ພາກຜານັ້ນລະ. ທາງຍາກຫຼາຍເນາະ ກະຍ່າງເອົາ. ມາຜິດທາງແລ້ວມື້ນີ້ ອາຈານສອນອອນທົວເພິ່ນນີ້ເຮັດຄັກມື້ນີ້. ໂອ້ ຕາຍແລ້ວ. ໂອ້ ສອນເຮັດຄັກມື້ນີ້ ທ່ານຜູ້ຊົມເອີຍ. ເວົ້າວ່າໃກ້ໆວ່າຊັ້ນ ໂອ້ ທາງເຮືອແຕ່ເກົ່າເນາະ ທາງອັນເຮືອໄປ ເພິ່ນບໍ່ທັນມາສຳຫຼວດຈັກເທື່ອ ຕ່າງເພິ່ນຍັງມາສຳຫຼວດເສັ້ນທາງເນາະ ໃຫ້ພີ່ໃຫ້ນ້ອງເຫັນວ່າຫົນທາງນີ້ມັນເປັນຈັ່ງໃດ ແຂວງຄຳມ່ວນນີ້ ເສັ້ນນັ້ນເສັ້ນນີ້ເພິ່ນກໍໄປມາແລ້ວ ແຕ່ວ່າເສັ້ນລັດນີ້ເພິ່ນຢາກໄປເບິ່ງ. ແນວໃດກໍໄປ ກະເທີນໄດ້ມາລະ. ມາເຮັດຫຍັງຢູ່ນີ້? ຮອດແລ້ວພີ່ນ້ອງ. ມາເຮັດຫຍັງນີ້? ມື້ນີ້ລະເປັນວັນພິເສດ ເພິ່ນຕ້ອງ ອີປີບ ຕື່ນບໍ່? ອໍ ຄົນຫຼາຍແທ້ ໃສ່ເຄື່ອງ ເຮັດໃຫ້ບໍ່ມີຄົນ ເຈົ້າວ່າຜູ້ ຄົນຫຼາຍແທ້. ອໍ ບ້ານບຸນ ຫຼາຍແທ້ພີ່ນ້ອງ. ຂະໜາດຍາມໜາວນີ້ ໂອ້ ບໍ່ແມ່ນອາກາດຟ້າບົດເດ້ນີ້. ອໍ ໂທ້ ຄົນຄືຫຼາຍແທ້ວະ. ຈອດກ່ອນ ໄປຈອດໃສບັດນີ້ເຮົາ? ຕອນນີ້ຫາທີ່ຈອດລົດພີ່ນ້ອງ ຄົນຫຼາຍ ຜູ້ສາວ ຜູ້ສາວນ້ອຍພີ່ນ້ອງ. ອັນນີ້ຄືຮ້ານຂາຍເຄື່ອງ ຮ້ານຂາຍເຄື່ອງມີທຸກຢ່າງ. ໂອ້ຍ ຄິດວ່າຊິບໍ່ມີຄົນພີ່ນ້ອງ ຈັກໜ້ອຍເຮົາຊິພາພີ່ພານ້ອງລົງໄປເບິ່ງລຸ່ມ. ອັນນີ້ຢາງລົດເພິ່ນໃຫ້ເຊົ່າເດີ ຖ້າເພິ່ນຢາກຫຼິ້ນນ້ຳລະເຊົ່າຢາງລົດນີ້ ເສັ້ນໜຶ່ງ 50 ພັນ. ຮ້ານຂາຍເຄື່ອງກໍຫຼາຍພີ່ນ້ອງ ເພາະວ່າເຮົາຊິເກັບພາບຖ່າຍໃຫ້ພີ່ໃຫ້ນ້ອງເບິ່ງ ກ່ອນຊິເຂົ້າຮ້ານ ກ່ອນຊິເຂົ້າຮ້ານນີ້ກໍເປັນໄປ. ສະບາຍດີ ສະບາຍດີ. ໂອ້ຍ ວ່າຊິບໍ່ມີຄົນວ່າ ວ່າຊິບໍ່ມີຄົນ ຄົນຫຼາຍເນາະ. ຂາໄກ່ ມີໄຟເພງບໍ່? ມີໄຟເພງບໍ່? ໄຟເພງໃຫ້ແມ່. ເພງເທົ່າໃດ? 120. 20 ພັນ ພີ່ນ້ອງ ປາໝຶກສາມໂຕ. ຢາກນ້ອງຫຼາຍຄົນຫຼາຍເນາະພີ່ນ້ອງ. ປາໝຶກ ເອົາຂາໄກ່ໃຫ້ແດ່. ເທົ່າໃດ? ຂາເທົ່າໃດ? ຂາ 10 ພັນ. ຮະ? 10 ພັນ. ເອົາສອງຂາ. ສອງຂາ. ນີ້ເອົາຂາໄກ່. ເອົາຂາໄກ່ສອງຂາ. ເອົາຈັກຂາ? ສອງ. ບ້ານທອກນີ້ກໍເປັນຈຸດໜຶ່ງທີ່ວ່າຕິດກັບໜ້າຜາ ພູເຂົາຫຸ້ມໄປດ້ວຍຫີນປູນພີ່ນ້ອງ. ເອີ້ນວ່າເປັນສະຖານທີ່ໜຶ່ງບ່ອນທີ່ວ່າແຫຼ່ງທ່ອງທ່ຽວຂອງແຂວງຄຳມ່ວນເນາະ. ວ່າຊິບໍ່ມີຄົນ ແຕ່ມາມື້ນີ້ກໍຫຼາຍຄືເກົ່າ ເພາະວ່າມື້ນີ້ມັນເປັນວັນຜູ້ຍິງ ແລ້ວກໍວັນພັກຜ່ອນ. ດອກໄມ້ ຮະ ກັບບໍ່? ກັບເນາະ. ວິວ ໂຕບໜຶ່ງ 50 ພັນ ເປັນຫ້ອງ ແລ້ວປູສາດ ລັອກໆ ເປັນລັອກນີ້. ທ່ານຜູ້ຊົມ ມື້ນີ້ລະກະວ່າງຫຼາຍເນາະ. ມີເຮືອ ຫຼືວ່າຢາກໃຊ້ເຮືອຂີ່ຂຶ້ນໄປຫຼິ້ນຊົມວິວທຳມະຊາດເທິງພຸ້ນ. ພັກນັ້ນກໍມີຄືກັນ ແຕ່ວ່ານ້ຳຊິຂຶ້ນ ນ້ຳຊິເລີ່ມຂຶ້ນ ປານນ້ຳ ນ້ຳຊິເລີ່ມຂຶ້ນ. ສູບຍັງບໍ່ທັນໄດ້ເຕັມ ແຕ່ວ່າເຮົາເມືອແລ້ວ ເຮົາຊິຂ້າມຝັ່ງນັ້ນ ຂ້າມໄປຝັ່ງນັ້ນ. ບໍ່ໃສ່ຖົງເຮົາກໍໄດ້ ບໍ່ໃສ່ຖົງເຮົາກໍໄດ້ເດີ ມີແລ້ວນີ້ ພໍຊື້ຢູ່ເດ້ 5,000 5,000 ກີບ. ຄົນຫຼາຍຢູ່ບໍ່ຕອນທ່ຽງ? ຜູ້ສາວກໍຫຼາຍ ບໍ່ຫຼາຍ ມັນຟ້າບົດເນາະ. ແຕ່ເກົ່າບໍ່ແມ່ນວ່າໄດ້ 3 ປີຜ່ານມາບໍ່ມີບ່ອນນັ່ງ. ບໍ່ 3 ປີແຕ່ເກົ່າສ່ວນຫຼາຍນີ້ໄດ້ຄົນໄດ້ຂ້ອຍ. ຢູ່ໃສກໍຫຼາຍ ວັນທີ 8 ນະ ແກງກະເບົາ 30 ພັນ ສະຫວັນນະເຂດ ບໍ່ມີບ່ອນ. ແຕ່ວ່າມັນຄ່ຳກ່ອນລະ ຊິບໍ່ໄດ້ຊ່ອຍເພິ່ນ ມື້ອື່ນຈະໄດ້ມາໃໝ່. ມື້ອື່ນຊິມາບໍ່? ມາໃໝ່ນີ້ ມີແລ້ວບໍ່ມື້ອື່ນ? ມີ ເຂົາຂາຍຢູ່ ມີທຸກມື້ເນາະ ຈົນຮອດພຸ້ນແຫຼະ ແລ້ວສົງການ. ຕູບເຈົ້າບໍ່? ແມ່ນ. ຕູບເທົ່າໃດ? ເຈົ້ານອນແລ້ວ ຕູບນ້ອງຊາຍ. 50 ສ່ຳກັນບໍ່? ບໍ່ ຢູ່ໃນເອກະສານກັນເນາະ. 50 ພັນ. ຄັນຍາມຮ້ອນເລີຍ ຄ່າຢາງ ຄ່າຢາງເທົ່າໃດ? ຄ່າຢາງ ໂອ້ ເຕັມ. ອັນນີ້ມັນໜາວ ເຂົາເລີຍບໍ່ໄດ້ຫຼິ້ນນ້ຳ. 30 ພັນ. ຄ່າຕູບກໍ 50 ພັນ ເປັນ ເອົາອາຫານມາໄດ້ບໍ່? ສົມມຸດເຂົາຢາກເອົາອາຫານມານີ້ ເອົາມາໄດ້ ມາເຊົ່າຕູບເນາະ. ໄດ້ ໄດ້ ມາໄດ້ນະ. ແຕ່ວ່າບາງຢ່າງກໍຊິໄດ້ຊື້ນຳເຈົ້າຫັ້ນແຫຼ້ວ ບໍ່ແມ່ນໄປຊິເອົາມາໝົດດອກ. ມີໄຟເດ້ ເຂົາຕໍ່ໄຟລົງໄປສາກໂທລະສັບ ສາກຕູ້ໄດ້ເດ້ ສາຍໄຟ. ມີແຕ່ຮ້ານດຽວນີ້ລະວ່າມີໄຟ. ມີອັນນັ້ນເດ້ ມັນມີ ປີ້ງເອັນ 30 ພັນ. ມັນມີອັນ ນ້ອງຊາຍລາວເປັນໄຟຟ້າ ລາຄາເດີມ ລາຄາເກົ່າກໍບໍ່ປົກກະຕິເນາະ. ນີ້ 5,000 ມານີ້ 5,000 ເພິ່ນກໍຂາຍທຳມະດາເດ້ພີ່ນ້ອງ ທຳມະດາ ທຳມະດາ. ເພິ່ນບໍ່ມີທຸກມື້ເດີທ່ານຜູ້ຊົມເນາະ ມີທຸກມື້ຈົນຮອດສົງການ ເພິ່ນເວົ້າ ຈົນຮອດສົງການ. ອ້າຍໃຫຍ່ເພິ່ນເວົ້າວ່າມີທຸກມື້ຈົນຮອດສົງການ. ອັນນີ້ຄືຕູບເພິ່ນ ຂາຍລາຄາປົກກະຕິ ຄອບຄົວເພິ່ນເນາະ. ໂອ້ ແຕ່ວ່າທ່ານຜູ້ຊົມເຫັນກໍຖືວ່າຕິດຕາມມາໄດ້ເນາະ. ຫ້ອງນ້ຳກໍມີເດີ 3,000 ກີບ 3,000 ກີບ. ກັບກ່ອນ ພາພີ່ພານ້ອງເລາະກັບກ່ອນ. QR ກໍມີເນາະ ບາງຮ້ານກໍ 30,000 ເນາະ ຕີນລົດເຊົ່າ ບາງຮ້ານກໍ 20,000 ແລ້ວແຕ່ຕີນໃຫຍ່ຕີນນ້ອຍເນາະ. ໂຊນໃຕ້ເພິ່ນກໍມີເດີ. ໂອ້ ສະໄລເດີກໍມີບັດນີ້ ສະໄລເດີກໍມີ ສະໄລເດີລະເພງໜຶ່ງ 30,000 ເດີ ເພງໜຶ່ງ ນ້ອງຂຶ້ນເຕັ້ນລະ 30,000. ເພິ່ນລອງຝີມືທ່ານຜູ້ຊົມ ລອງໄດ້ເພິ່ນວ່າ ເອົາ ໂອ້ ແຕກແລ້ວ ແຕກແລ້ວ. ໂອ້ຍ ບໍ່ຖືກ ບໍ່ຖືກ. ສາມລູກເທົ່າໃດ? ສາມລູກເທົ່າໃດ? ສາມລູກ 10 ສາມລູກ 10,000. ແຕກແລ້ວ. ມັນຕ່ຳກໍໄດ້ບໍ່? ມັນບໍ່ແນ່ ມັນຕ່ຳມາ. ເອົາ ຂໍແກ້ຕໍ່ເດີ ມັນອັນນັ້ນ. ເອົາແທ້ມາ. ເອົາແທ້ໄດ້ບໍ່ນີ້ນະ? ເອົາມັນໄດ້ເດີ. ໂອ້ຍ ໂອ້ຍ ແລ້ວບາດນີ້ບໍ່ໄດ້ ບໍ່ໄດ້ ບໍ່ມາ ບໍ່ມາແລ້ວ. ເສຍຈັກພັນແລ້ວ? 20,000 20,000. ບໍ່ມາ ບໍ່ມາ ໂອ້ຍ. ຮ້ານອາຫານນີ້ມີພຽບ ທາງນີ້ກໍມີ. ໂຕນີ້ຊິເປັນຕົ້ນທາງອອກ ແລ້ວໄປຂຶ້ນໄປທ່າຝຣັ່ງວັນສີສົງຄາມ. ທາງເປັນປົກກະຕິເຮົາກໍຂ້າມມາ ແຕ່ວ່າເຮົາຂ້າມມານີ້ໄດ້ຂ້າມນ້ຳນະ. ຕອນເພິ່ນລ້ຽງກະແລັມ ເອົາເທົ່າໃດ? ຂອບໃຈເດີ. ອາກາດບໍ່ເປັນໃຈປານໃດ. ປົກກະຕິຊ່ຳນີ້ນະ ແດດຍັງບໍ່ທັນ ຕາເວັນບໍ່ທັນຕົກດິນ ອັນນີ້ລະມືດລະ ຂະໜາດຟ້າມືດຄົນຍັງຫຼາຍ. ເທື່ອໜ້າມາທ່ຽວໃໝ່ເນາະ ຖ້າຟ້າແດດ ອາກາດຮ້ອນ ຄົນຊິຫຼິ້ນນ້ຳຫຼາຍ. ອັນນີ້ເຂົາເຈົ້າບໍ່ຫຼິ້ນນ້ຳເນາະ ມັນໜາວເດ້ ມັນໜາວ ແມ່ນ ອາກາດໜາວ. ສຸດຍອດພີ່ນ້ອງເອີຍ ຜາບ້ານທອກ ບ້ານທອກນາຍໍ ບ່ອນຫຼິ້ນບ່ອນທ່ຽວຍອດຮິດຂອງ ວິວນີ້ຫຼັກລ້ານເລີຍນະ. ແມ່ນ ຕົວນີ້ກໍຈະເປັນຈຸດບ້ານທອກເນາະ. ຢູ່ທາງລຸ່ມຍັງມີບ່ອນທ່ຽວອີກໃດ໋ ມີອັນນ່າ ມີຕູ້ ມີບ່ອນຂາຍອາຫານເຄື່ອງດື່ມຄືກັນໃດ໋ ທາງລຸ່ມນີ້ ບ່ອນເຮົາສຳພາດຝຣັ່ງຕອນນັ້ນເດ້. ມີນະ. ຖະໜົນຫົນທາງກໍເພິ່ນປັບປຸງໃໝ່ ຫົນທາງກໍດີຢູ່ ເຂດທາງນີ້. ຄັກໆ ພີ່ນ້ອງ. ລົງໄປນີ້ແຫຼະ ລ້ຽວຂວານີ້ກໍມີບ່ອນກິນ. ພາພີ່ພານ້ອງກັບບາດນີ້ເນາະ ຮອດຈຸດທ່າຝຣັ່ງ ບໍ່ຫຼາຍດອກ ຊິໄດ້ປິດຄລິບວິດີໂອນີ້ ສົມມຸດວ່າຮອດຈຸດນັ້ນແລ້ວປິດຄລິບໄວ້ເນາະ. ໃຫ້ພີ່ນ້ອງເຫັນຖະໜົນຫົນທາງນີ້ຖືວ່າດີແລ້ວ ແຕ່ບໍ່ໄດ້ລົງຢາງ ແຕ່ວ່າລຽນຢູ່. ທ່ານີ້ກໍລົງດີເດ້ ທ່ານີ້ ແຕ່ວ່າມັນ ອາກາດມື້ນີ້ມັນ ຟ້າຝົນ ມັນບົດ ຟ້າຝົນ ບໍ່ຢາກລົງນ້ຳເນາະ. ສວຍງາມ ບ່ອນຫຼິ້ນບ່ອນທ່ຽວ. ທ່າຝຣັ່ງທາງໜ້ານີ້ລະ ສຸດຍອດເນາະພີ່ນ້ອງເອີຍ ແຫຼ່ງທ່ອງທ່ຽວທ່າບ້ານທອກ ມາສອນຮອດທ່າຝຣັ່ງ. ເອົາ ນີ້ກໍຊິຂໍປິດຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເນາະ ຄລິບໜ້າພົບກັນໃໝ່. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ຂໍອະນຸຍາດປິດຄລິບແລ້ວກໍເດີນທາງກັບບ້ານກ່ອນ. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ ສຳລັບຄລິບນີ້ ສະບາຍດີ.